ປເບິ່ງກອງປະຊຸມສະຫຼຸບການຈັດຕັ້ງ ແລະ ການເຄື່ອນໄຫວວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງປະຈຳປີ 2024 ລວມໄປເຖິງການວາງທິດທາງແຜນການໃນຕໍ່ໜ້າ. ກອງປະຊຸມສະຫຼຸບການຈັດຕັ້ງ ແລະ ການເຄື່ອນໄຫວວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງປະຈຳປີ 2024 ແລະ ທິດທາງແຜນການປີ 2025 ໄດ້ຈັດຂຶ້ນໃນວັນທີ 8 ພຶດສະພາ 2025 ທີ່ກະຊວງປ້ອງກັນຄວາມສະຫງົບ ໂດຍການເປັນປະທານຂອງທ່ານ ພົນຕີ ສຸວັນນີ ສີສຸພາບມີໄຊ ຫົວໜ້າກົມໃຫຍ່ການເມືອງ, ປະທານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ເດັກ, ມີຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ເດັກ ກະຊວງປ້ອງກັນຄວາມສະຫງົບ, ຫ້ອງວ່າການ, ກົມໃຫຍ່, ກົມ, ກອງ, ວິທະຍາຄານອ້ອມຂ້າງກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ໃນກອງປະຊຸມ ທ່ານ ພົນຕະວາ ກີ້ ຈັນທະວົງສາ ຮອງຫົວໜ້າຫ້ອງວ່າການ, ຮອງປະທານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ເດັກ ໄດ້ຂຶ້ນຜ່ານຮ່າງບົດສະຫຼຸບການເຄື່ອນໄຫວວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງປະຈຳປີ 2024 ແລະ ວາງທິດທາງແຜນການປີ 2025 ເຊິ່ງທ່ານໄດ້ກ່າວວ່າ ສຳລັບກະຊວງປ້ອງກັນຄວາມສະຫງົບ, ຄະນະພັກ, ຄະນະນຳກະຊວງປ້ອງກັນຄວາມສະຫງົບ ຍາມໃດກໍໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ລັດຖະບານ ໃນການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບຍິງຊາຍ ຢູ່ໃນຄວາມຮັບຜິດຊອບຂອງຕົນ, ຊຶ່ງໄດ້ສະແດງອອກໃນການສ້າງນະໂຍບາຍ ແລະ ນິຕິກຳທີ່ກ່ຽວຂ້ອງຈຳນວນໜຶ່ງ ເປັນຕົ້ນ ແຜນຍຸດທະສາດເພື່ອສົ່ງເສີມຄວາມກ້າວໜ້າຂອງແມ່ຍິງ ກະຊວງປ້ອງກັນຄວາມສະຫງົບ. ຜ່ານການຈັດຕັ້ງຜັນຂະຫຍາຍແຜນຍຸດທະສາດດັ່ງກ່າວ ເຫັນໄດ້ວ່າ ພະນັກງານເພດຍິງໄດ້ມີສ່ວນຮ່ວມໃນການປະກອບສ່ວນທຸກໜ້າທີ່ວຽກງານ, ເຊິ່ງສະແດງອອກໃນການເກັບກຳສະຖິຕິໃນແຕ່ລະປີ. ພະນັກງານເພດຍິງໄດ້ຖືກສ້າງ, ບັນຈຸ ແລະ ສັບຊ້ອນເຂົ້າໃນຕຳແໜ່ງຂັ້ນຕັດສິນບັນຫາສຳຄັນຫຼາຍຂຶ້ນ, ໄດ້ຮັບເງື່ອນໄຂໄປຍົກລະດັບວິຊາສະເພາະທິດສະດີການເມືອງ ທັງພາຍໃນ ແລະ ຕ່າງປະເທດເປັນຈຳນວນຫຼວງຫຼາຍ. ຄະນະພັກ, ຄະນະນຳກະຊວງປ້ອງກັນຄວາມສະຫງົບ ຍາມໃດກໍໄດ້ໃຫ້ຄວາມສຳຄັນຕໍ່ກັບວຽກງານດັ່ງກ່າວ ເພື່ອຮັບປະກັນສິດການພັດທະນາຄວາມສະເໝີພາບຍິງຊາຍ ໃນກຳລັງປ້ອງກັນຄວາມສະຫງົບໃຫ້ມີຄວາມຮັບຮູ້ເຂົ້າໃຈຫຼາຍຂຶ້ນ ແລະ ມີຜົນສຳເລັດຫຼາຍດ້ານ. ສຳລັບທິດທາງແຜນການໃນຕໍ່ໜ້າ ຈະສູ້ຊົນຫັນເອົາວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບຍິງຊາຍໃນກຳລັງປ້ອງກັນຄວາມສະຫງົບ ໂດຍເຊື່ອມເຂົ້າໃນແຜນການ, ແຜນງານຂອງຂະແໜງການ ແລະ ເຊື່ອມເຂົ້າໃນວຽກງານກໍ່ສ້າງພະນັກງານ ເພື່ອຊຸກຍູ້ສ້າງເງື່ອນໄຂໃຫ້ພະນັກງານເພດຍິງຖືກບັນຈຸເຂົ້າໃນຕຳແໜ່ງຕັດສິນບັນຫາຂັ້ນຕ່າງໆຫຼາຍຂຶ້ນ. ສູ້ຊົນໃນການຈັດຕັ້ງປະຕິບັດເຜີຍແຜ່ແຜນຍຸດທະສາດເພື່ອສົ່ງເສີມຄວາມກ້າວໜ້າຂອງແມ່ຍິງ ກະຊວງປ້ອງກັນຄວາມສະຫງົບ 10 ປີ ຄັ້ງທີ 2 ແຕ່ປີ 2016 ເຖິງປີ 2025 ໃຫ້ທົ່ວເຖິງໃນຂອບເຂດທົ່ວປະເທດ ແລະ ຮັບປະກັນໃຫ້ຄະນະພັກ, ຄະນະບັນຊາແຕ່ລະຂັ້ນ, ພະນັກງານນັກຮົບໃນກຳລັງປ້ອງກັນຄວາມສະຫງົບ ມີຄວາມຮັບຮູ້ ແລະ ເຂົ້າໃຈຕໍ່ວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງໃຫ້ຫຼາຍຂຶ້ນ.